ຳນ້ຳເຮົາກໍມີຢູ່ນີ້ແລ້ວ ບໍ່ເວົ້າຍາວ ລົງໄປເລີຍ ເຮົາກົດຫົວລົງໄປ ເພາະວ່າເຂົາເຈົ້າບອກວ່າກັນນ້ຳ 30 ແມັດເນາະ. ໂອເຄເນາະ ກໍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຜືອກຊ່າ Channel ເນາະ. ມື້ນີ້ຈະມາຣີວິວກ້ອງເບິ່ງ ເພາະວ່າເຮົາເຫັນຢູ່ Lazada ລາຄາຖືກ ປະມານ 200 ປາຍເນາະ. ດຽວເຮົາຊິມາຣີວິວເບິ່ງເລີຍ ເພາະວ່າວັດສະດຸໃນກ່ອງກໍແພັກມາຢ່າງດີເນາະ. ເປັນຈັ່ງໃດ ຊິແກະໃຫ້ເບິ່ງເລີຍເນາະ. ສັ່ງມາໄດ້ 3-4 ມື້ແລ້ວ ຍັງບໍ່ທັນໄດ້ຣີວິວ. ຕົວກ້ອງເປັນກ່ອງແບບຊີ້ເລີຍເນາະ ແພັກມາງາມເລີຍ. ເປີດເບິ່ງ ກ້ອງກັນນ້ຳ ເຂົາເຈົ້າວ່າກັນນ້ຳ 30 ແມັດ. ເປັນກ້ອງຈະເປັນແບບສະປອດແຄມເນາະ. ມຸມກວ້າງຂອງກ້ອງຈະເປັນ 140 ອົງສາ, ຄວາມແຈ້ງເປັນ 1800P ເນາະ. ແບັດເຕີຣີສາມາດໃຊ້ງານໂດຍປະມານ 1 ຊົ່ວໂມງເຄິ່ງ. ຂະໜາດຄວາມກວ້າງຂອງຈໍເປັນ 2 ນິ້ວ ທີ່ເຂົາຂຽນໄວ້ນີ້ເລີຍເນາະ. ຂອງແຖມກໍມີປະມານນີ້ ຕົວນີ້ຈະເປັນຄູ່ມື ຈະບໍ່ມີຫຍັງຫຼາຍ ມີແຕ່ສອດວິທີຕໍ່ເນາະ. ປະມານນີ້ ຂອງແຖມຈະມີແຕ່ວ່າເປັນເຄສ ເຄສສຳລັບໃສ່ຂາຈັບເນາະ. ສ່ວນຕົວນີ້ຈະເປັນແນວຕິດກັບເຂົາລົດ ຫຼືວ່າແຮນລົດເນາະ ເປັນແບບນີ້. ອັນນີ້ຈະເປັນແນວຕິດໝວກ. ຄວາມລະອຽດ ຄວາມຮູ້ໃນການຣີວິວກໍບໍ່ຄ່ອຍມີປານໃດ. ອັນນີ້ຈະເປັນສາຍສາກ ສາຍສາກທີ່ແຖມມາ ບໍ່ຮູ້ວ່າຊິສາກເຂົ້າບໍ່. ອັນນີ້ຈະເປັນຂາຕໍ່ຂອງກ້ອງ ໃສ່ກັບຂາກ້ອງ. ຕົວນີ້ຈະເປັນສາຍຮັດຂໍ້ມືເນາະ ເອົາໄວ້ປະຍົກເອງເນາະ. ຈະຕິດກໍຕິດ ນີ້ກໍບໍ່ຄ່ອຍຮູ້ ບໍ່ຄ່ອຍໄດ້ໃຊ້ດອກ. ຫຼັກໆເຮົາກໍມີກ້ອງເນາະ. ກ້ອງນີ້ຈະເປັນແບບວ່າເຂົາເຈົ້າວ່າກັນນ້ຳໄດ້ແທ້ບໍ່ ດຽວເຮົາຊິເອົາໄປລອງເບິ່ງເນາະ ອັນນັ້ນເນາະ. ແລງໆເຮົາກໍລອງແກະເບິ່ງເນາະ. ໃຜແກະບໍ່ເປັນລະວັງ ລະວັງມັນແຕກ. ຕົວກ້ອງເປັນແບບນີ້ເລີຍ ເບົາໆ ເປັນຢາງ. ເປີດເບິ່ງເນາະທຸກຄົນ. ຄວາມກວ້າງປະມານ 2 ນິ້ວເນາະ. ຄວາມລະອຽດຂອງກ້ອງປະມານນີ້ເລີຍ. ກໍຈະແຈ້ງຢູ່ເນາະ. ດຽວເຮົາຈະເອົາໄປທົດສອບເບິ່ງເນາະ ກັນນ້ຳໄດ້ແທ້ບໍ່. ດຽວເຮົາຊິຖ່າຍພາບລວມໆໃຫ້ເບິ່ງເນາະ ວ່າຄວາມລະອຽດຂອງກ້ອງມັນຈະໄດ້ສ່ຳໃດ. ພາບລວມໆຈາກການຖ່າຍມາເນາະ ເບິ່ງກັນເລີຍ. ໂອເຄເນາະທຸກຄົນ ເຮົາກະໄດ້ຖ່າຍໄປລອງເບິ່ງເນາະ ພາບມັນກະສົມລາຄາ ໄດ້ສ່ຳນີ້ກະໂອເຄຢູ່ ກັບລາຄາທີ່ໄດ້ມາກະ 200 ປາຍເນາະ. ລືມໄປວ່າຕົວກ້ອງນີ້ຈະມີໂໝດ ປັບໄດ້ສາມໂໝດ ຈະເປັນໂໝດຖ່າຍວິດີໂອ ແລ້ວກະໂໝດຖ່າຍພາບ ແລ້ວກະບັນທຶກສຽງເນາະ. ແຕ່ລະໂໝດມັນຈະເປັນແບບນີ້ເລີຍເນາະ. ຕົວຖ່າຍພາບເປັນແບບນີ້ ຈະເປັນໂໝດ A ບໍ່ຮູ້ວ່າໃນກ້ອງນີ້ຊິເຫັນບໍ່ເນາະ. ກະຕໍ່ມາຈະເປັນໂໝດບັນທຶກສຽງເນາະ ປະມານນີ້. ກະໂໝດຕໍ່ມາເຮົາກະເບິ່ງພາບທີ່ເຮົາຖ່າຍ ຫຼືວ່າບັນທຶກວິດີໂອໄປເນາະ. ດຽວຕໍ່ໄປເຮົາຊິເອົາມາທົດສອບເບິ່ງເນາະວ່າເຄສຕົວນີ້ຈະກັນນ້ຳໄດ້ບໍ່. ດຽວເຮົາໄປເບິ່ງກັນເລີຍເນາະ ຊິທົດສອບເບິ່ງ. ໂອເຄເນາະທຸກຄົນ ດຽວເຮົາມາທົດສອບກັນເລີຍເນາະ ວ່າກ້ອງຕົວນີ້ຈະກັນນ້ຳໄດ້ແທ້ບໍ່. ຕອນນີ້ມັນກະຍັງຖ່າຍຢູ່ເນາະ ດຽວເຮົາໄປລອງກັນເລີຍ. ໂອເຄເນາະ ກົດຖ່າຍໄວ້ຢູ່ເນາະ. ຊາມນ້ຳເຮົາກະມີຢູ່ນີ້ແລ້ວ ບໍ່ເວົ້າຍາວ ລົງໄປເລີຍ. ເຮົາກົດຫົວມັນລົງໄປ ເພາະວ່າເຂົາເຈົ້າບອກວ່າກັນນ້ຳ 30 ແມັດເນາະ. ຈຸ່ມລົງໄປ ຈຸ່ມໄວ້ດົນໆເລີຍ ເພາະວ່າໃນນີ້ມັນຍັງຖ່າຍຢູ່ເນາະ. ໃນກ້ອງອາດຈະມືດຢູ່ ເພາະວ່າຖືກແສງແດດ ມັນກະຖ່າຍຢູ່ເນາະ. ດຽວຈຸ່ມລົງໄປອີກ ເອົາລົງໄປ ວ່າມັນຊິກັນນ້ຳໄດ້ແທ້ບໍ່. ຖ້າກັນນ້ຳໄດ້ສ່ຳນີ້ ຝົນບໍ່ຕ້ອງຢ້ານເລີຍເນາະ. ດຽວເຮົາມື້ໜ້າເອົາໄປລອງຕິດໃສ່ໝວກກັນນັອກເບິ່ງ. ໂອເຄເນາະ ມັນກະຍັງຖ່າຍຢູ່. ນີ້ທຸກຄົນ ໜ່ວຍນີ້ມັນກະຍັງຖ່າຍຢູ່. ດຽວເຮົາໄປສະຫຼຸບຜົນກັນເລີຍເນາະ ວ່າມັນເປັນຈັ່ງໃດ. ຖິ້ມລົງໄປອີກ. ໂອເຄເນາະທຸກຄົນ ຈາກການຣີວິວໄປເມື່ອກີ້ນີ້ ທົດສອບວ່າມັນກັນນ້ຳໄດ້ແທ້ເນາະ ເພາະວ່າໃນນີ້ເຄສນ້ຳບໍ່ເຂົ້າເລີຍ ບໍ່ມີນ້ຳເລີຍເນາະ. ເພາະວ່າໃນນີ້ຍັງແຫ້ງຢູ່ ຕົວກ້ອງກະໃຊ້ໄດ້ປົກກະຕິເນາະ ມັນຍັງຖ່າຍຢູ່ ແຕ່ວ່າຄຸນນະພາບກ້ອງກະສົມລາຄາເນາະ. ສະພາບລວມກະໂອເຄເນາະ ສົມລາຄາ. ດຽວເຮົາມາແກະແບັດມັນເນາະ ເພາະວ່າແບັດມັນຍັງບໍ່ທັນໄດ້ເບິ່ງແບັດເນາະ. ແບັດທີ່ໃຫ້ມາມັນກະຈັ່ງຊີ້ເນາະ ແຕ່ຢາກວ່າແບັດມັນຢາກບວມເນາະ ບວມອ່ອນໆ ບີບກະຢາກລົງແລ້ວເນາະ. ແບັດເຕີຣີກະສົມລາຄາ 200 ປາຍບາດເນາະ. ໃຜຢາກສັ່ງມາຣີວິວເບິ່ງເນາະ ກະສັ່ງໄດ້ເນາະ ທີ່ລາຊາດ້າເລີຍ. ມັນຢາກມີສຽງຄອນໜ້ອຍໜຶ່ງ. ໂດຍລວມແລ້ວພາບໂອເຄເນາະ ຕາມ າມສະພາບ ແບບນີ້ເລີຍ. ຖ້າໃຜຢາກສັ່ງກະຕິດຕໍ່ມາໄດ້ເນາະ ສອບຖາມໄດ້ ດຽວຈະສັ່ງໃຫ້. ເຂົ້າໄປຄືນເນາະ ສະພາບຈະເປັນແບບນີ້ເລີຍ. ໂອເຄເນາະ ຖ້າເປັນຈັ່ງໃດ ຖ້າເບິ່ງຄລິບໜ້າເລີຍເນາະ ດຽວເຮົາຊິຊື້ມາອີກຕົວໜຶ່ງມາຣີວິວເນາະ ຈະເປັນ 4K ປະມານ 500 ປາຍບາດ ແລະ ຖ້າມີເງິນມີງົບຫຼາຍກະຈະຊື້ໂຕ 1000 ປາຍມາຣີວິວເບິ່ງເນາະ. ໂອເຄ ຖ້າເປັນຈັ່ງໃດກະ ຄັນມັກແບບຊີ້ ແບບຄລິບນີ້ ກະກົດໄລ ກົດແຊ ກົດຕິດຕາມໄວ້ ເພື່ອບໍ່ໃຫ້ພາດຄລິບໃໝ່ເນາະ ເພາະວ່າຕອນນີ້ກະຍັງຫາຄົນມາຖ່າຍໃຫ້ຢູ່ ຍັງຂາດທີມງານເນາະ ເພາະວ່າຍັງເຮັດຄົນດຽວ. ໂອເຄ ສຳລັບຄລິບນີ້ກະຂໍຈົບໄປກ່ອນເນາະ.